ບ້ານກັນດອນໃໝ່ ເມືອງທ່າແຕງ ແຂວງເຊກອງ ໄດ້ຈັດບຸນປະເພນີຂອງເຜົ່າກະຕູຂຶ້ນປະຈຳປີ 2025 ເຊິ່ງເປັນເອກະລັກດັ້ງເດີມ ແລະ ກໍມີຄວາມໝາຍຄວາມສຳຄັນ ເປັນວັດທະນະທຳອັນດີງາມທີ່ວ່າສືບຕໍ່ປະຕິບັດກັນມາແຕ່ບູຮານນະການ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ເມສາ 2025 ທີ່ສາລາກວນຂອງບ້ານ. ໃນພິທີ ທ່ານ ກຽດຕິສັກ ອິນຍາລອງ ນາຍບ້ານບ້ານກັນດອນໃໝ່ ໄດ້ລາຍງານວ່າ ການຈັດງານບຸນປະເພນີຂອງຊົນເຜົ່າກະຕູ ແມ່ນຮັກສາໄດ້ສືບທອດມາແຕ່ດຶກດຳບັນ, ເຊິ່ງເປັນເອກະລັກດັ້ງເດີມ, ມີຄວາມໝາຍຄວາມສຳຄັນທາງດ້ານວັດທະນະທຳອັນດີງາມຂອງຊົນເຜົ່າ, ເພື່ອເອີ້ນຂວັນ ຫຼື ຂໍພອນຈາກສິ່ງສັກສິດທັງຫຼາຍ ໃຫ້ຄຸ້ມຄອງປົກປັກຮັກສາພໍ່ແມ່ປະຊາຊົນຢູ່ພາຍໃນບ້ານໃຫ້ພົ້ນຈາກໄພອັນຕະລາຍຕ່າງໆ, ທັງເປັນການສ້າງຄວາມເບີກບານມ່ວນຊື່ນ ແລະ ເຕົ້າໂຮມຄວາມສາມັກຄີຂອງປະຊາຊົນພາຍໃນບ້ານກັບປະຊາຊົນບ້ານອ້ອມຂ້າງ. ໂດຍງານດັ່ງກ່າວໄດ້ຊົມການສະແດງສິລະປະພື້ນບ້ານຂອງປະຊາຊົນເຜົ່າກະຕູ ປະກອບມີການຟ້ອນແຄນ, ຟ້ອນງ່າວ, ຕີປະເນາະ, ຕີກອງອ້ອມສາລາກວນສາມຮອບ ທີ່ເປັນເອກະລັກຂອງຊາວບ້ານ, ສ້າງຄວາມເບີກບານມ່ວນຊື່ນໃຫ້ແກ່ແຂກຜູ້ທີ່ມາທ່ຽວຊົມຢ່າງເປັນຂະບວນຟົດຟື້ນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສະຫວັນຄອນ ລາຊະມົນຕີ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ພູວົງ ພະມີສິດ ກຳມະການສູນກາງແນວລາວສ້າງຊາດ, ປະທານຮ້ານຄຳພູວົງ ແລະ ສວນພຶກສາ, ທ່ານ ສີສົມພາ ໄຊແກ້ວຍະວົງ ຮອງເຈົ້າເມືອງເມືອງທ່າແຕງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ພູວົງ ພະມີສິດ ຍັງໄດ້ນຳເອົາເງິນສົດຈຳນວນ 15 ລ້ານກີບ ພ້ອມເຄື່ອງນຸ່ງຫົ່ມ, ຊຸດສະແດງສິລະປະ ແລະ ອຸປະກອນການຮຽນຈຳນວນໜຶ່ງ ມີມູນຄ່າທັງໝົດ 30 ລ້ານກີບ ມອບໃຫ້ກັບອົງການປົກຄອງບ້ານ, ປະຊາຊົນ ແລະ ນ້ອງນັກຮຽນຢູ່ພາຍໃນບ້ານ. ຈາກນັ້ນ, ການນຳຂອງເມືອງທ່າແຕງ ແລະ ຜູ້ປະກອບການທຸລະກິດ ກໍໄດ້ຜັດປ່ຽນກັນມອບເງິນປັດໄຈຕ່າງໆ, ມອບໃບຍ້ອງຍໍໃຫ້ຫຼາຍພາກສ່ວນທີ່ໄດ້ປະກອບສ່ວນເຂົ້າໃນງານບຸນບ້ານຄັ້ງນີ້ຕື່ມອີກ.